ສປ ຈີນ ຂອງແຊມ ປະຊາກອນມີໄອຄິວສູງທີ່ສຸດໃນໂລກ, ສປປ ລາວ ຈະຢູ່ອັນດັບທີເທົ່າໃດ? ມາເບິ່ງກັນ. ໃນຍຸກທີ່ການແຂ່ງຂັນທາງເທັກໂນໂລຢີກຳລັງມີບົດບາດສຳຄັນໃນໂລກ, ລ່າສຸດມີການເປີດເຜີຍຂໍ້ມູນທີ່ໜ້າສົນໃຈ ຈາກການຈັດອັນດັບຄ່າໄອຄິວສະເລ່ຍຂອງປະຊາກອນທົ່ວໂລກ ປະຈຳປີ 2025 ເຊິ່ງສະແດງໃຫ້ເຫັນພາບລວມຂອງຄວາມສາມາດດ້ານສະຕິປັນຍາໃນຫຼາຍປະເທດທົ່ວໂລກ, ລວມທັງ ສປປ ລາວ ຂອງພວກເຮົາ. ຂໍ້ມູນຈາກເວັບໄຊ International IQ Test ທີ່ເຜີຍແຜ່ໃນວັນທີ 1 ມັງກອນ 2025 ໃຫ້ຮູ້ວ່າໄດ້ມີການເກັບກຳຂໍ້ມູນຜູ້ເຂົ້າທົດສອບໄອຄິວອອນລາຍກວ່າ 1.35 ລ້ານຄົນ ຈາກ 127 ປະເທດໃນປີ 2024 ແລະ ໄດ້ປະກາດຜົນອັນດັບປະຈຳປີ 2025 ອອກມາເປັນທີ່ຮຽບຮ້ອຍ. ຈາກຜົນການຈັດອັນດັບ, ປະເທດຈີນຄອງອັນດັບທີ 1 ຂອງໂລກ ດ້ວຍຄ່າສະເລ່ຍໄອຄິວຢູ່ທີ່ 107.43 ຄະແນນ, ຖືເປັນຄ່າສະເລ່ຍທີ່ສູງກວ່າຫຼາຍປະເທດທົ່ວໂລກ, ໂດຍຕາມມາດ້ວຍສາທາລະນະລັດເກົາຫຼີ ຢູ່ທີ່ອັນດັບ 2 ດ້ວຍຄະແນນ 106.37 ແລະ ຍີ່ປຸ່ນອັນດັບທີ 3 ດ້ວຍຄະແນນ 106.7. ສຳລັບ ສປປ ລາວ ຢູ່ໃນອັນດັບທີ 103 ຈາກ 127 ປະເທດ, ໂດຍຄ່າສະເລ່ຍໄອຄິວ 89 ຄະແນນ, ເຊິ່ງຕ່ຳກວ່າຄ່າສະເລ່ຍໂລກທີ່ຢູ່ປະມານ 100 ຄະແນນ. ທັງນີ້, ນັກວິຊາການຫຼາຍທ່ານເບິ່ງວ່າ ໄອຄິວພຽງຢ່າງດຽວບໍ່ສາມາດສະທ້ອນສັກກະຍະພາບຂອງປະຊາກອນໄດ້ທັງໝົດ, ເພາະຍັງມີປັດໄຈອື່ນໆ ເຊັ່ນ ໂອກາດທາງເສດຖະກິດ, ສະພາບແວດລ້ອມທາງສັງຄົມ ແລະ ການເຂົ້າເຖິງການສຶກສາທີ່ມີບົດບາດສຳຄັນໃນການສົ່ງເສີມພັດທະນາການຂອງຄົນໃນປະເທດ. ສຳລັບປະເທດທີ່ມີໄອຄິວສູງສຸດໃນອະນາຄົດ ອາດເປັນຂໍ້ດີທີ່ຈະຊ່ວຍສົ່ງເສີມຄວາມກ້າວໜ້າຂອງປະເທດໄດ້. ທຸກທ່ານຄິດເຫັນແນວໃດກັບປະເດັນນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.